ກະແສຕອບຮັບດີຫຼາຍກ່ຽວກັບການສອນເທຣດຕາມວອລຸ່ມ ແລະ RSI ເດີ້. ສຳລັບໃຜທີ່ຢາກຮຽນວິເຄາະກາບແບບຄຳເດີ້ ຄຳຊິບອກເຄັດລັບງ່າຍໆມື້ນີ້. ມື້ວານນີ້ຂ້ອຍເທຣດນີ້ເສຍໄປ 200 ປາຍເດີ້. ເຫັນບໍ່ ງົບຂອງຂ້ອຍຈາກ 700 ຕອນນີ້ເຫຼືອຢູ່ 500 ປາຍ. ແຕ່ຂ້ອຍບໍ່ໄດ້ຊີຣຽສຫຍັງເນາະ ມື້ນີ້ນີ້ຂ້ອຍມາເທຣດໃໝ່ເນາະທຸກຄົນ. ແລ້ວຂ້ອຍກະຖອນເງິນອອກໄປເນາະ ຖອນເງິນອອກໄປ 2,000 ຫຼຽນ ເພື່ອຄວບຄຸມອາລົມຕົວເອງກ່ອນແລ້ວເນາະ ເພາະວ່າເງິນຂອງຂ້ອຍມີ 5,000 ຈາກເດີມ. ມື້ນີ້ຂ້ອຍຊິເທຣດໃຫ້ພວກເຈົ້າເບິ່ງເນາະວ່າຂ້ອຍເທຣດຈັ່ງໃດເນາະ ຂ້ອຍວິເຄາະຈັ່ງໃດ ແລະກະຊິສອນໄປນຳ. ອັນນີ້ຄືການລົບມື້ວານເນາະ ຜົນງານລົບມື້ວານເນາະ. ຂ້ອຍເທຣດແທ້ແມ່ນ ຂ້ອຍຈະໃຫ້ທຸກຄົນເບິ່ງເລີຍເນາະ ສະເຕດເມັນ ຂ້ອຍລົບກະວ່າລົບທຸກຄົນ ບວກກະວ່າບວກເນາະ. ມາເບິ່ງເນາະ ມື້ນີ້ແມ່ນຂ້ອຍຈະໃຊ້ແນວໂນ້ມເລີຍທຸກຄົນເດີ້ ອາໄສແນວໂນ້ມ ແລ້ວກະເທຣດຕາມເທຣນສ່ວນຫຼາຍເນາະ. ຂ້ອຍຈະວິເຄາະກາບໃຫ້ທຸກຄົນເບິ່ງ. ທຸກຄົນມາເບິ່ງນີ້ເນາະ ຕີເສັ້ນເທຣນລາຍໃສ່ RSI ນີ້ເລີຍກະໄດ້ນະ ແຕ່ວ່າຄຳຈະຕີໃສ່ກາບເອົາເນາະ ທຸກຄົນຈຶ່ງເຂົ້າໃຈງ່າຍເນາະ. ດຽວຂໍດຣອບວອລຸ່ມລົງກ່ອນ. ເຮົາຕີຈາກນີ້ເດີ້ທຸກຄົນເດີ້ ຕັ້ງນີ້ຂຶ້ນມານີ້ເລີຍ. ເຮົາຕີແບບນີ້ເລີຍເດີ້ທຸກຄົນເດີ້ ວິທີການຕີເສັ້ນເທຣນລາຍເດີ້. ດຽວຄຳຈະຂໍເຮັດເປັນເສັ້ນສີຂຽວເນາະ ແລ້ວກະຕີອີກເສັ້ນໜຶ່ງເນາະ ຕັ້ງນີ້ເດີ້ທຸກຄົນ ຂຶ້ນມາ ອ້າວ ແລ້ວເປັນສີແດງ. ຄວາມໝາຍສີຂຽວສີແດງນີ້ ຄຳຢາກໃຫ້ທຸກຄົນເຂົ້າໃຈວ່າ ເສັ້ນສີຂຽວນີ້ຄືໂຊນທີ່ເປັນດີມານໂຊນເດີ້ທຸກຄົນເດີ້ເນາະ. ດີເນາະ ມານ ດີມານ ອັນນີ້ຄືຊັບພາຍໂຊນເນາະ ຄຳຊິເຮັດ SP ເລີຍ ຊັບພາຍກັບດີມານເນາະ. ເວົ້າງ່າຍກໍຄືຈຸດທີ່ມີແຮງຊື້ແຮງຂາຍລະ ໃຫ້ທຸກຄົນເຂົ້າໃຈງ່າຍໆແບບນີ້ເດີ້. ສຳລັບດີມານກັບຊັບພາຍເນາະ ໃຫ້ທຸກຄົນເຂົ້າໃຈງ່າຍໆແບບນີ້. ແລ້ວເຮົາມາເບິ່ງກາບຕົວຈິງບາດນີ້ ກາບຕົວຈິງນີ້ ຄຳເບິ່ງຈາກ RSI ເດີ້ RSI ນີ້ທຸກຄົນເບິ່ງເລີຍເນາະ ມັນເຄື່ອນທີ່ຂຶ້ນມາເນາະ ເຂົ້າມາຢູ່ໃນກອບເນາະ. ຕອນນີ້ນີ້ລາຄາຍັງສາມາດດັນຂຶ້ນໄປໄດ້ເລື້ອຍໆທຸກຄົນ ສາມາດທະລຸຈຸດໄຮຂຶ້ນໄປໄດ້. ເອົ້າ ເປັນຫຍັງຄຳຄືເວົ້າແບບນັ້ນ ທັງໆທີ່ມັນມາຕ່ຳແລ້ວ? ທຸກຄົນເບິ່ງ RSI ນີ້ຍັງມີຊ່ອງວ່າງ ເຫັນບໍ່? ຖ້າ RSI ຂຶ້ນມາຮອດເສັ້ນ 70 ຄຳຈະບໍ່ຊື້ຂຶ້ນໄປຕໍ່. ແຕ່ລັກສະນະແບບນີ້ນະ ເຮົາບາຍເລີຍ ເຮົາເລີ່ມຊື້ຈາກຈຸດນີ້ໄປໄດ້ເລີຍທຸກຄົນ. ຄຳເລີ່ມຊື້ຂຶ້ນໄປແລ້ວເນາະ ເລີ່ມບາຍ ອໍເດີແລກຂອງມື້ນີ້ເລີຍທຸກຄົນ 10 ຫຼຽນ. ເຮົາເທຣດນີ້ນະ ຄຳຈະເກັບກຳໄລແບ່ງເກັບເປັນ 10 ລອບຕໍ່ມື້ເດີ້ທຸກຄົນເດີ້ ລອບໜຶ່ງປະມານ 30 ຫຼຽນເດີ້. ອໍເດີນີ້ແມ່ນ 10 ຫຼຽນຊື້ຂຶ້ນໄປແລ້ວທຸກຄົນ 11 ຫຼຽນເນາະ. ມາເບິ່ງວ່າຊິຂຶ້ນໄປບໍ່ ກະຄ່ອນຂ້າງສ່ຽງ ແຕ່ວ່າກະສາມາດຊື້ຂຶ້ນໄປໄດ້. ອໍເດີນີ້ ເຮົາຈະວິເຄາະແນວໂນ້ມຂອງມັນເນີ້ຍ ຕ້ອງບໍລິຫານເງິນໄປນຳ ໃຊ້ການ money management ໄປນຳເນາະ ຄືຄຳບອກໄປກ່ອນໜ້ານີ້ເນາະ. ໂອເຄ ພາດເດີ້ທຸກຄົນ ໄມ້ແລກເນາະ ໄມ້ແລກຖືວ່າພາດເລີຍ. ມາເບິ່ງໄມ້ສອງທຸກຄົນ ອໍເດີສອງເດີ້. ຄຳຊື້ໄປໄວ້ ເພາະວ່າເປັນຄວາມຖະໜັດນະ ເຄີຍຊິນນະ. ອໍເດີນີ້ຊິໄປ 21 ຫຼຽນແລ້ວທຸກຄົນ. ຕອນນີ້ແມ່ນກາບກໍຖືວ່າຍັງຂຶ້ນໄປຢູ່ທຸກຄົນ. ຄຳຈະນັ່ງວິເຄາະຊິວໆເລີຍເດີ້ ຍັງຂຶ້ນໄປຢູ່. ຄຳຊິຊື້ຂຶ້ນໄປເລີຍທຸກຄົນເນາະ ຊິຊື້ຂຶ້ນໄປເລື້ອຍໆເລີຍແຫຼະ ຈົນກວ່າ RSI ເນີ້ຍຈະຂຶ້ນມາຮອດເສັ້ນພີ້ເນາະ ຂຶ້ນມາຮອດເສັ້ນ 20 ພີ້ເນາະ ແມ່ນເສັ້ນ 80 ພີ້ ຄຳເຊົາເລີຍເນາະ. ກໍຢາກເປັນເບີໆເດ້ທຸກຄົນ ເພາະວ່າເທຣດຕອນສວຍເນາະ. ປົກກະຕິເນີ້ຍໃຊ້ຊີວິດຕອນເດິກທຸກຄົນ ມື້ນີ້ນີ້ມາໃຊ້ຊີວິດຕອນສວຍເນາະ. ກໍກິນນ້ຳເອົາ ນ້ຳໝາກພ້າວນີ້ຫວານໂພດ. ອໍເດີນີ້ຂຶ້ນງາມໆເລີຍທຸກຄົນ. ການວິເຄາະລາຄາຂອງຄຳກະຈະວິເຄາະງ່າຍໆແບບນີ້ແຫຼະທຸກຄົນ ຈະບໍ່ໄດ້ມີຂັ້ນຕອນຫຍັງຊັບຊ້ອນເນາະ ກະເປັນການໃຊ້ໂຄງສ້າງພື້ນຖານທີ່ວ່າເຮົາຮຽນມາແຫຼະເນາະ. ອໍເດີນີ້ວິນແລ້ວທຸກຄົນ. ງາມເລີຍ ໄດ້ 40 ຫຼຽນເນາະ ເພາະວ່າຄຳຄູນເງິນຂຶ້ນມາ. ການຄູນເງິນນີ້ກະຂຶ້ນກັບງົບທຸກຄົນ ຖ້າວ່າມີງົບໜ້ອຍກະຄູນໜ້ອຍ ແຕ່ວ່າງົບຂອງຄຳເນີ້ຍສາມາດຄູນໄດ້ປະມານ 15 ໄມ້ເລີຍທຸກຄົນ. ອໍເດີນີ້ກຳໄລມາ 8 ຫຼຽນແລ້ວຕອນນີ້. ໄປຕໍ່ເລີຍທຸກຄົນ ຈົນກວ່າຈະຮອດເປົ້າເນາະ. ເຈັບຄໍໄວ້ທຸກຄົນ. ໂອເຄ ອໍເດີນີ້ລົງມາ ໂອ້ ດຽວຊ້ອນຊື້ອີກບາດໜຶ່ງເດີທຸກຄົນເດີ. ລົງມາແຕ່ເບິ່ງແນວໂນ້ມນີ້ຂຶ້ນແນ່ນອນ. ດຽວກິນຢາກ່ອນ. ຈັກແມ່ນຫຍັງເນາະ ເຮັດຄລິບລະ ຄຳເນີ້ຍມີຄົບທຸກຢ່າງເລີຍເນາະ ເພາະວ່າບໍ່ໄດ້ອອກໄປໃສຢູ່ແລ້ວເນາະ ມີແຕ່ໄປຕະຫຼາດເນາະ. ຄົນກໍຈະເຫັນຄຳຢູ່ຕະຫຼາດສ່ວນຫຼາຍ ມີແຕ່ອອກຕະຫຼາດເອງເນາະ. ຄຳເລືອກຊື້ວັດຖຸດິບມາກິນເອງ. ຢານີ້ແບບປານຮ້ານຂາຍຢາທຸກຄົນ ໃຊ້ຊີວິດລຳບາກຫັ້ນ. ອໍເດີນີ້ວ່າຈັ່ງໃດ? ວິນ. ຂໍແຄປຈໍເດີທຸກຄົນ. ກິນຢາດີເຈັບຄໍໃສ່ກ່ອນ ເຈັບຄໍ ບໍ່ໄດ້ພາກເດີ ເຮັດສົດເດີທຸກຄົນເດີ ຕ້ອງກິນຢາທຸກຄົນ ເພາະວ່າວຽກຄຳແມ່ນ ຄຳເຮັດເດິກມື້ຄືນນີ້ ຄຳບໍ່ໄດ້ເງິນນະ ແຮງນອນບໍ່ຫຼັບເລີຍ. ອໍເດີທີ່ຊື້ຂຶ້ນໄປອີກເນາະ. ນີ້ຄືລອບແລກທຸກຄົນ ຂ້ອຍເຂົ້າຕອນ 12 ໂມງເດີ. ຖ້າໃຜຢາກເຫັນກຳໄລຂອງຂ້ອຍແບບລວມໆມື້ນີ້ ຫຼືວ່າຂ້ອຍຂາດທຶນກະເປັນປະມານມື້ອື່ນນະ ຂ້ອຍຊິເອົາລົງເນາະ. ມື້ນີ້ນີ້ຂ້ອຍຊິເອົາລົງແຕ່ຄລິບເທຣດເນາະ. ອໍເດີນີ້ເຮົາກໍໄປ 13 ຫຼຽນ. ຕອນນີ້ມັນໜ້າຈະລົງມາພັກຕົວແລ້ວທຸກຄົນ ຄຳກໍລືມເບິ່ງເນາະ. ຊື້ຢ່າງດຽວເລີຍ ມັນລົງມາພັກຕົວຮອດຈຸດທີ່ວ່າມັນເຄີຍກັບຂຶ້ນເນາະ. ໂຊນນີ້ ໂອເຄທຸກຄົນ ເຮົາພາດໄປເດີ. ດຽວມາເບິ່ງກຳໄລເນາະ ເຫຼືອ 6 ຫຼຽນຕອນນີ້ນະ ກຳໄລເຮົາເຫຼືອແຕ່ 6 ຫຼຽນ. ຄຳຊິໄປ 20 ຫຼຽນເລີຍ ອໍເດີນີ້ 25 ເລີຍຈ້າທຸກຄົນ. ການໄດ້ເງິນນີ້ກໍຂຶ້ນກັບເຮົາເດີ ຄວບຄຸມອາລົມຕົວເອງດີໆເນາະ. ຊື້ເລີຍ. ເຮົາມາເບິ່ງເທັກນິກທີ່ຄຳຊື້ເນາະ ເຂົ້າຊື້ອໍເດີນີ້. ໜຶ່ງແມ່ນຄຳເບິ່ງວອລຸ່ມເນາະ ບັນໄດຂຶ້ນທຸກຄົນເຫັນບໍ່ ໜຶ່ງ ສອງ ສາມ ມັນຈະສູງຂຶ້ນແບບນີ້. ສອງແມ່ນເບິ່ງ RSI ເນາະ RSI ນີ້ລົງມາຮອດເສັ້ນ 50 ແລ້ວ ມີໂອກາດກັບຕົວຂຶ້ນໄປຄືນສູງເດີທຸກຄົນເດີ. ແຕ່ວ່າບໍ່ວິນເດີ. ໂອ້ຍ ຍັງວ່າບໍ່ໄດ້ເນາະ ລົງມາລະ ວ່າບໍ່ໄດ້ ມີໂອກາດຂຶ້ນໃຫ້ເຮົາຢູ່. ອ້າວ ຂຶ້ນໄປແລ້ວ Yes ກໍຕ້ອງແບບນີ້ ມື້ໃດວິເຄາະໄດ້ແບບນີ້ລະ. ຕອນນີ້ກຳໄລຂອງຄຳໜ້າຈະຮອດເປົ້າແລ້ວທຸກຄົນ 30 ຫຼຽນພໍດີ. ຄຳກະເທດມາດົນເຕີບ. ເອົາເປັນວ່າຂ້ອຍຂໍຢຸດການເຮັດຄລິບໄວ້ສ່ຳນີ້ ແລ້ວທຸກຄົນກະເອົາແນວທາງການວິເຄາະການເທດຂອງຂ້ອຍໄປໃຊ້ໄດ້. ແຕ່ວ່າຢ້ຳເດີ ການເທດມີຄວາມສ່ຽງ. ການເທດໄບນາຣີ ເຖິງວ່າມັນຈະບໍ່ຜິດກົດໝາຍ ແຕ່ວ່າມັນກໍບໍ່ໄດ້ໝາຍຄວາມວ່າມັນຈະຖືກກົດໝາຍເນາະທຸກຄົນ. ແຄ່ບໍ່ມີກົດໝາຍເນີ້ຍມາຮອງຮັບ ແຕ່ວ່າເຮົາຕ້ອງໄດ້ລະມັດລະວັງ ບາງກຸ່ມຄົນເນີ້ຍຫວັງບໍ່ດີເນາະ ມາຊັກຊວນເຮົາໄປເທດ ແລ້ວກະບອກວ່າ ເອີ ມັນມີແຕ່ໄດ້ເນາະ. ຄຳບອກເລີຍວ່າການເທດໄບນາຣີ ມັນມີທັງໄດ້ແລະເສຍເນາະ. ຄຳເຮັດຄລິບລົງ ກະຍ້ອນຢາກສອນທຸກຄົນເນາະ ໃຫ້ເທດໄບນາຣີຢ່າງຖືກຕ້ອງແທ້ໆ. ໃຜທີ່ວ່າຢາກເທດນະ ສຶກສາດີໆທຸກຄົນ. ຖ້າວ່າບໍ່ຮູ້ ເງິນເຈົ້ານີ້ປານມາລະລາຍຖິ້ມ.